ເຊັກໜຶ່ງສິ່ງນີ້ ຮູ້ທັນທີວ່າເຈົ້າຊິໄດ້ແຟນແບບໃດ ກະຄືໃຫ້ເຈົ້າເຊັກຕົວເອງທຸກຢ່າງວ່າຕົວເອງເປັນຄົນແບບໃດກ່ອນ. ເຈົ້າເປັນຄົນແບບໃດ ເຈົ້າຊິດຶງດູດແຟນຂອງເຈົ້າເປັນຄົນແບບນັ້ນເຂົ້າມາໃນຊີວິດຂອງເຈົ້າ. ເພາະວ່າສິ່ງທີ່ເຮົາໄດ້ ບໍ່ວ່າຊິເປັນເຫດການ, ສະຖານະການ, ຜູ້ຄົນ ຫຼືວ່າແຟນ ມັນສະທ້ອນຈາກຕົວຕົນຂ້າງໃນຂອງເຮົາ. ນິຊາໄດ້ອ່ານໜັງສືເລື່ອງພະລັງຈິດໃຕ້ສຳນຶກຫຼາຍເຫຼັ້ມແຫຼະ ເລີຍໄດ້ຮູ້ ແລ້ວກະໄດ້ລອງໃຊ້ກັບຕົວເອງວ່ານີ້ຄືຄວາມຈິງ. ການສ້າງຊີວິດຂອງເຮົາ, ການທີ່ເຮົາຢາກໄດ້ສິ່ງນັ້ນສິ່ງນີ້ ແລະ ເຮົາໄດ້ຫຼືບໍ່ໄດ້ ເລີ່ມຕົ້ນທີ່ພາຍໃນ. ຊີວິດຂອງເຮົາສ້າງສອງຄັ້ງ, ສ້າງໃນໂລກພາຍໃນກ່ອນ ແລ້ວໂລກພາຍນອກຈຶ່ງປາກົດເປັນຜົນພອຍໄດ້ຊື່ໆເນາະ. ກະຖ້າພວກເຮົາມັກເນື້ອຫາແບບນີ້ ກະຕິດຕາມນິຊາໄວ້ ເພາະວ່າເນື້ອຫາແບບນີ້ມັນກ່ຽວກັບພະລັງຈິດໃຕ້ສຳນຶກຂອງເຈົ້າ. ນິຊາຊິໃຫ້ຄວາມຮູ້ເລື່ອງນີ້ເລື້ອຍໆ ກ່ຽວກັບພະລັງຈິດໃຕ້ສຳນຶກ, ກ່ຽວກັບຄວາມຮັກເນາະ. ກະມື້ນີ້ສະບາຍດີ.